ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຊິເຂີນໆຈັກໜ້ອຍພີ່ນ້ອງ ໃສ່ຊຸດນີ້ ມື້ນີ້ແຕ່ງໂຕແປກຫູແປກຕາຈັກໜ້ອຍ ເພາະວ່າໃນຄລິບນີ້ທິບຈະມານຳສະເໜີກ່ຽວກັບການປະກວດ ເຊິ່ງກໍຄືການປະກວດມິສເຕີໂກໂບ ທີ່ຫາກະຈົບລົງຫວ່າງສອງສາມມື້ທີ່ຜ່ານມານີ້ເອງ. ໃນການປະກວດຄັ້ງນີ້ກໍໄດ້ຈັດຂຶ້ນທີ່ປະເທດໄທ, ໜຶ່ງໃນນັ້ນກໍມີຄົນທີ່ທິບຮູ້ຈັກ ຫຼືວ່າເປັນໝູ່ຂອງທິບເຂົ້າຮ່ວມໃນການປະກວດຄັ້ງນີ້ດ້ວຍ, ນັ້ນກໍຄືມິສເຕີໂກໂບລາວນັ້ນເອງພີ່ນ້ອງ. ກ່ອນອື່ນໄປຮູ້ຈັກກັບເຂົາກັນກ່ອນ. Mr. Global Lao. My name is Bobby Nyupalat Petani, and my essence is transformation. I was an engineer who turned myself into a content creator and an English teacher. As Mr. Global, I aspire to become the symbol of transformation, proving that change is possible with determination and action. And on top of that, I want to be an inspiration for everybody to embrace learning, confidence, and global communication. So let's just change together. What a better. Thank you. ຂອບຄຸນຄັບ. ວິດີໂອທີ່ພີ່ນ້ອງໄດ້ຮັບຊົມຜ່ານໄປກໍຄືເປັນວິດີໂອໃນຮອບແນະນຳໂຕ ຫຼືວ່າຮອບໂອເພັນນິງ ເຊິ່ງລາວກໍໄດ້ແນະນຳໂຕໄປແລ້ວເນາະ, ຊື່ບອບປີ້ ຍຸພະລັດ ເພັດທານີ ເຊິ່ງເປັນຕົວແທນຈາກປະເທດລາວ ກໍຄືມິສເຕີໂກໂບລາວນັ້ນເອງພີ່ນ້ອງ. ລາວບອກວ່າລາວມີຄວາມຝັນ, ລາວຢາກເຮັດໃຫ້ເກີດການປ່ຽນແປງໃນຊີວິດຂອງລາວ, ລາວມີຄວາມຝັນທີ່ຢາກລົງປະກວດ, ສະນັ້ນລາວກໍເລີຍລົງມືເຮັດ ລົງມືກະທຳ ແລ້ວກໍຢາກເປັນແຮງບັນດານໃຈໃຫ້ຄົນອື່ນທີ່ມີຄວາມຂີ້ອາຍ ເຮັດໃຫ້ເກີດການປ່ຽນແປງ ຫຼືວ່າເຮັດໃຫ້ມີຄວາມໝັ້ນໃຈ ຫຼືວ່າສ້າງຊີວິດຕົວເອງໃຫ້ມັນດີຂຶ້ນໄປພ້ອມໆກັນ ອີ່ຫຍັງປະມານນີ້ເນາະ ທີ່ລາວໄດ້ແນະນຳໂຕໄປຫັ້ນນະພີ່ນ້ອງ. ແລ້ວກະລາວຫັ້ນ ທີ່ລາວໄດ້ເວົ້າໄປກໍຄືວ່າລາວຮຽນຈົບກໍຄືລາວເປັນ an engineer ເນາະພີ່ນ້ອງ, ກໍຄືຮຽນຈົບຈາກຄະນະວິສະວະກຳສາດ ຫຼືວ່າຄະນະດຽວກັນກັບທິບນີ້ແຫຼະພີ່ນ້ອງ. ປັດຈຸບັນນີ້ລະລາວເປັນຄອນເທັນຄຣີເອເຕີ ແລ້ວກະເປັນຄູສອນພາສາອັງກິດ, ແລ້ວກະທິບໄດ້ຍິນມາວ່າລາວຫັ້ນໄປຕໍ່ໂທຢູ່ທີ່ປະເທດໄທເດ້ພີ່ນ້ອງ, ຢູ່ທີ່ທຳມະສາດ. ແຕ່ວ່າຕອນ ປ.ຕຣີ ຫັ້ນນະ ລາວຮຽນຢູ່ທີ່ຄະນະວິສະວະກຳສາດ ແຕ່ວ່າທິບບໍ່ຈື່ວ່າເພິ່ນຮຽນສາຍໃດ, ແຕ່ວ່າຕອນປີໜຶ່ງຫັ້ນນະ ທິບກັບລາວລະຮຽນຫ້ອງດຽວກັນ, ເພາະວ່າຕອນເຂົ້າຮຽນຕອນປີໜຶ່ງຫັ້ນ ຄົນຮຽນສາຍໃດກະຢ່າ ຮຽນພື້ນຖານແມ່ນຮຽນລວມໝົດ, ແບບວ່າເພິ່ນຈະເອົານັກຮຽນມາ ແລ້ວກະແບ່ງແຕ່ລະຫ້ອງຕາມຈຳນວນທີ່ກຳນົດ ແລ້ວກະຮຽນນຳກັນ, ພໍຮອດປີສອງ ແລ້ວກະຈຶ່ງແຍກຍ້າຍເຂົ້າສາຍ. ຄືທິບນີ້ຮຽນວິສະວະກຳສິ່ງແວດລ້ອມ ທິບກະຈະຍ້າຍໄປສາຍວິສະວະກຳສິ່ງແວດລ້ອມ, ສ່ວນລາວນີ້ຮຽນສາຍໃດ ລາວກະຈະໄປຮຽນຕໍ່ໃນສາຍນັ້ນ. ກະເຫັນກັນຢູ່ຕອນສະໄໝຮຽນ ກະຮູ້ຈັກກັນພີ່ນ້ອງ ເປັນໝູ່ກັນ ຮຽນນຳກັນ, ແຕ່ວ່າຂຶ້ນປີສອງປີສາມມາກໍເລີ່ມແບບບໍ່ເຫັນກັນ, ແຕ່ກະເຫັນຢູ່ ແຕ່ບໍ່ຄ່ອຍດຸຄືຕອນປີໜຶ່ງ ເພາະວ່າຕອນປີໜຶ່ງເຮົາຮຽນນຳກັນເດ້ພີ່ນ້ອງ. ອັນນີ້ກໍຄືບອບປີ້ ຍຸພະລັດ ຫຼືວ່າໝູ່ຂອງທິບນັ້ນເອງພີ່ນ້ອງ. ກໍຍັງມີລາຍລາວຢູ່ ແຕ່ຫຼາຍປີກ່ອນ ຕັ້ງແຕ່ທິບເຮັດຢູທູບໃໝ່ໆພຸ້ນນະພີ່ນ້ອງ ເຄີຍຕິດຕໍ່ຫາກັນ. ຕອນນັ້ນລາວກໍແບບເລີ່ມເຮັດຢູທູບ ເລີ່ມເຮັດວິດີໂອຫັ້ນນະ. ຕອນນັ້ນກະແຊັດຖາມກັນແບບວ່າ ທິບຫັ້ນຫາຄົນຢາກໃຫ້ມາເຮັດ ໃສ່ພາສາອັງກິດໃນຊ່ອງຫັ້ນນະ ຫຼືວ່າໃສ່ແຄັບຊັນພາສາອັງກິດ, ແຕ່ວ່າເພາະວ່າທິບຫັ້ນບໍ່ຄ່ອຍມີເວລາເນາະ ໃນຕອນນັ້ນເຮັດກິດຈະກຳຫຼາຍ. ແລ້ວທີນີ້ກໍເລີຍຕິດຕໍ່ຫາບອບປີ້ຫັ້ນແຫຼະພີ່ນ້ອງ ວ່າຊິແລກກັນ ທິບນະຊິແບບວ່າດູແລຊ່ອງໃຫ້ເພິ່ນ ແລະໃຫ້ເພິ່ນນະຊ່ວຍເຮັດແຄັບຊັນພາສາອັງກິດໃຫ້ທິບຫັ້ນນະ. ແຕ່ວ່າກໍບໍ່ໄດ້ ສຸດທ້າຍກໍບໍ່ໄດ້ເຮັດດອກພີ່ນ້ອງ ເພາະວ່າເນື່ອງດ້ວຍທິບກໍບໍ່ໄດ້ມີເວລາ ແລ້ວກະລາວກໍບໍ່ໄດ້ມີເວລາ, ລາວເປັນຄູສອນພາສາອັງກິດ ລາວກໍສອນມາຫຼາຍປີແລ້ວພີ່ນ້ອງ. ອັນນີ້ກໍເປັນເລື່ອງລາວຂອງບອບປີ້. ຕອນນີ້ກໍເພິ່ນກໍລົງປະກວດ, ດຽວເຮົາໄປເບິ່ງວິດີໂອຕໍ່ໄປກັນພີ່ນ້ອງ. Congratulations to Lao! ສຳລັບບອບປີ້ ເພັດທານີນີ້ເນາະ, ປັດຈຸບັນນີ້ເພິ່ນກະມີອາຍຸປະມານ 32 ປີ ຫຼືວ່າເປັນນ້ອງທິບປີໜຶ່ງ, ລວງສູງນີ້ປະມານ 178 ຊັງຕີແມັດ, ນ້ຳໜັກຈາກແຕ່ກ່ອນທີ່ວ່າລົງປະກວດຫັ້ນນະພີ່ນ້ອງ, ເພິ່ນຕຸ້ຍໄດ໋ຊ່ວງນັ້ນ, ແລ້ວກະເຫັນວ່າມາລົດນ້ຳໜັກຈາກ 86 ໂລ ລົງມາປະມານ 60 ກວ່າໂລ, ແລ້ວກະເພິ່ນກະເຂົ້າຮ່ວມປະກວດ. ລາວນີ້ເປັນຄົນຈຳປາສັກ ຫຼືວ່າເປັນຄົນປາກເຊ. ຕອນນັ້ນມີຄົນມາຮຽນຫ້ອງດຽວກັບທິບຫຼາຍໆ ຄົນປາກເຊຫັ້ນນະພີ່ນ້ອງ. ສະໄໝຮຽນປີໜຶ່ງຫັ້ນ ບອບບີ້ລາວເປັນຄົນຮຽນເກັ່ງເດ້. ສ່ວນຫຼາຍຫ້ອງທີ່ທິບຮຽນຫັ້ນເປັນຫ້ອງທີ່ລວມນັກຮຽນເກັ່ງໃນຫັ້ນ. ລາວເປັນຄົນຈ່ອຍໆ ແຕ່ກີ້ຫັ້ນນະ ເປັນຄົນຈ່ອຍໆ ຜອມໆ ສູງໆ. ເບິ່ງແນວນີ້ຫັ້ນນະ ຄືບໍ່ສູງປານໃດເດ້ ແຕ່ວ່າສະໄໝກ່ອນຮູ້ສຶກວ່າລາວຈະສູງກວ່ານີ້ເດ້. ໜ້າຈະເປັນນຳລາວຈ່ອຍ ລາວຈ່ອຍແຮງໆ ແຕ່ກ່ອນ. ອັນນີ້ກະເປັນຮອບຊຸດວ່າຍນ້ຳບໍ່ພີ່ນ້ອງ? ອັນນີ້ກໍເອີ້ນວ່າຊຸດວ່າຍນ້ຳ ອັນນີ້ເອີ້ນວ່າຊຸດຫຍັງ? ໄປເບິ່ງວິດີໂອຕໍ່ໄປອີກພີ່ນ້ອງ. ວິດີໂອນີ້ທີ່ຮູ້ສຶກວ່າທິບມັກເດ້ພີ່ນ້ອງ. ເວລາແບບວ່າລາວຍ່າງ ລາວຟ້ອນນະ ເຂົ້າກັບຈັງຫວະ ແລ້ວກໍເພງກໍເຂົ້າກັນ ເຂົ້າກັນພີ່ນ້ອງ. ເປັນວິດີໂອເປີດໂຕຜ້າກາບບົວ. ອັນນີ້ໜ້າຈະເປັນຜ້າທາງຝັ່ງໄທບໍ່ພີ່ນ້ອງ? ອັນນີ້ບໍ່ແນ່ໃຈ ຜູ້ໃດຮູ້ມາຄອມເມັນແດ່ເດີ. Mr. Global Love. ເປັນໃດພີ່ນ້ອງ? ຄົນເອົາເພງມາໃສ່ກໍເຂົ້າກັນ ເຂົ້າກັນກັບຈັງຫວະທີ່ລາວຍ່າງພໍດີພີ່ນ້ອງ. ທຳອິດນັ້ນທີ່ຄິດວ່າເພງນັ້ນເລີຍ ເອີ ລົງບໍ່ແມ່ນ ເພງທີ່ເຂົາເຈົ້າເອົາມາຕັດຕໍ່ໃສ່ເພງ ການຍ່າງທີ່ມາຕັດຕໍ່ໃສ່ເພງກໍພໍດີເຂົ້າກັນ. ອັນນີ້ກໍເປັນອີກຊຸດໜຶ່ງທີ່ແບບ ລາວກໍຍ່າງງາມຍ່າງດີເດ້ ແລະ ອີກຢ່າງກໍມີ FC ເຊຍຫຼາຍ ບໍ່ວ່າຈະເປັນຝັ່ງລາວຝັ່ງໄທ ຝັ່ງໄທກໍເຊຍຫຼາຍເດ້ພີ່ນ້ອງຄົນນີ້. ດຽວໄປເບິ່ງວິດີໂອຕໍ່ໄປກັນ. The guardian angel of the money country. This costume represents prosperity and protection. The celestial garden channels blessings, symbolizing Laos's wealth, growth, and enduring glory. Laos! รู้สึกยังไงบ้างวันนี้ รู้สึกโล่งใจมากครับ เป็นครั้งแรกที่เราได้ขึ้นเวทีนะครับกับ แล้วชุดเป็นยังไงเนี่ย เธอมันใหญ่โตขนาดนี้ ต้องอลังครับ อันนี้คือชุดต้นมะนิโคตนะครับ ที่มี เขาบอกว่าตามตำนานมีต้นเดียวในโลกเท่านั้นนะครับผม โอ้โห สุดยอดเลย ก็แบกมาจาก Southern Part of Laos จากทางใต้ของลาวมาให้ทุกคนได้ดูเลยนะครับ โอเค ขอบคุณมาก ທິບເຫັນຄລິບນີ້ແລ້ວ ປ້າ ທິບວ່າຄົນລາວກໍສາມາດທີ່ພັດທະນາໃນການປະກວດ ຫຼືວ່າຈັດຊຸດໄດ້ງາມຂະໜາດນີ້ເລີຍພີ່ນ້ອງ. ຖືວ່າໃນຮອບນີ້ລະແມ່ນເປັນຮອບທີ່ທິບເບິ່ງແລ້ວອະລັງການຫຼາຍ ແລ້ວກະທິບກໍໄປນຳເບິ່ງຊຸດປະຈຳຊາດແຕ່ລະປະເທດ ແຕ່ລະປະເທດທີ່ເຂົ້າຮ່ວມມານະພີ່ນ້ອງ. ກໍຖືວ່າຊຸດລາວນີ້ຕຽມໂຕມາແບບຍິ່ງໃຫຍ່ກວ່າໝູ່. ອັນນີ້ຂໍອະໄພເດີພີ່ນ້ອງ ເພາະວ່າຕາມເບິ່ງຕາມຄລິບ ເບິ່ງຕາມພາບເລີຍເນາະ ກໍຄືແຕ່ລະປະເທດເພິ່ນກໍຊິຈັດມາໃນແບບຂອງເພິ່ນ ແຕ່ວ່າຄືລາວຫັ້ນຈັດແບບວ່າ ແບບໃຫຍ່ ໃຫຍ່ແລ້ວແບບວ່າມັນເປັນຊຸດໃຫຍ່ໆກວ່າໝູ່ ກວ່າຄົນອື່ນຈັ່ງຊີ້ນະພີ່ນ້ອງ. ແລ້ວກະມັນເປັນອີ່ຫຍັງທີ່ແປກຫູແປກຕາເນາະ ກໍຄືທີ່ບອບບີ້ໄດ້ສວມມາ ຫຼືວ່າໄດ້ໃສ່ມາ ກໍຄືເປັນຊຸດທີ່ວ່າແນມເບິ່ງກໍຮູ້ເລີຍພີ່ນ້ອງວ່າເປັນຕົ້ນໄມ້ມະນິໂຄດ ເຊິ່ງຕົ້ນໄມ້ມະນິໂຄດນີ້ກໍຈະຢູ່ແຖວນ້ຳຂອງ ຢູ່ທີ່ທາງເມືອງໂຂງພຸ້ນແຫຼະພີ່ນ້ອງ. ແຕ່ວ່າເພິ່ນໄດ້ເອົາຂຶ້ນໄວ້ແລ້ວເນາະ ຢູ່ທີ່ຄອນພະເພັງ ທີ່ເຄີຍໄປຕອນນັ້ນທີ່ເຫັນຢູ່ ກົກຊິຕາຍປາຍຊິເປັນເນາະພີ່ນ້ອງ ເປັນຕົ້ນໄມ້ສັກສິດ ຊີ້ໄປບ່ອນໃດກໍຊິມີຄວາມຈະເລີນຮຸ່ງເຮືອງຫັ້ນນະພີ່ນ້ອງ. ກໍລອງໄປຫາກັນເບິ່ງເນາະ ສຳລັບປະຫວັດຂອງຕົ້ນໄມ້ມະນິໂຄດ. ແລ້ວກໍໃນຊຸດນີ້ກໍປະສົມຜະສານມາ ມີພະຍານາກນຳ ກໍຄືກ່ຽວກັບລຳນ້ຳໂຂງ ຫຼືວ່າກ່ຽວກັບສາຍນ້ຳ ກໍເປັນວິຖີຊີວິດ ຫຼືວ່າເປັນເອກະລັກຂອງປະເທດລາວ ທີ່ວ່າໃນຄັ້ງນີ້ກໍຖືວ່າປະເທດລາວເຮັດໄດ້ດີຫຼາຍໄດ໋ ສຳລັບໃນຄວາມຮູ້ສຶກຂອງທິບ ຫຼືວ່າ ໃນສາຍຕາກຳມະການ ຫຼືວ່າຜູ້ຕັດສິນກໍຄືກັນພີ່ນ້ອງ. ຈົນຮອບນີ້ແມ່ນລາວເຮົາໄດ້ຮອບຊຸດປະຈຳຊາດ ຫຼືວ່າໄດ້ເປັນເບດ ອີ່ຫຍັງກໍ National Costume ບໍ່ພີ່ນ້ອງ ຫຼືວ່າໄດ້ລາງວັນຊຸດປະຈຳຊາດນັ້ນເອງ. ຖືວ່າງາມຫຼາຍພີ່ນ້ອງ ບໍ່ເຄີຍເຫັນຈັກເທື່ອ. ແລ້ວກໍເປັນຄັ້ງທຳອິດເນາະ ທີ່ວ່າທາງການປະກວດເພິ່ນໄດ້ນຳເອົາຕົ້ນໄມ້ມະນີໂຄດປະຍຸກມາເປັນຊຸດໃນຮອບການປະກວດ. ສະຫຼຸບແລ້ວ ລາວກະໄດ້ລາງວັນຊຸດປະຈຳຊາດ ແລະກະໄດ້ເຂົ້າຮອບ 10 ຄົນສຸດທ້າຍພີ່ນ້ອງ. ເຖິງວ່າຈະບໍ່ໄດ້ໄປຮອດລາງວັນທີໜຶ່ງ ແຕ່ວ່າ 10 ຄົນສຸດທ້າຍນີ້ກໍບໍ່ທຳມະດາແລ້ວ ສຳລັບ ບອບປີ້ ຍຸພະລັດ ເພັດທານີ ມິສເຕີ ໂກໂບລາວ. And the popular vote goes to Mister Global, Nigeria. And now it's time to reveal the top 10 finalists as selected by the esteemed judge, who will join our popular vote winner in the next round. Congratulations to Mister Global, United States. Joining us in the top 11, welcome Mister Global France. Up next, Mister Global Laos. Joining the top 11, Mister Global China. The sixth delegate joining the top 11, Mister Global Mexico. Top 11, number 7, Mister Global Philippines. Next up, joining top 11, Mister Global Korea. Up next, congratulations to Mister Global Spain. Two more to go, ladies and gentlemen. And the next delegate joining the top 11, Mister Global Uruguay. We got 10 on the stage. We just need one more. And the last delegate joining the top 11 is Mister Global Venezuela. And at this moment, ladies and gentlemen, all right around the world, a big thank you to all the gentlemen joining us on the stage. Thank you. Thank you very much. Thank you. Thank you. Mister Global Laos. ອຸ້ຍ ເຂົ້າແລ້ວລາວ ບອບບີ້ຮ້ອງແຮງສູງ ແລ້ວຫຼໍ່ແຮງເດ້ນີ້. ສຳລັບລາວເຮົາຖືວ່າມາຮອດ 10 ຄົນສຸດທ້າຍນີ້ກະດີຫຼາຍແລ້ວພີ່ນ້ອງ ໄດ້ໃຈທັງຄົນໄທເຊຍ ຄົນລາວເຊຍເປັນຈຳນວນຫຼວງຫຼາຍ. ກະສະແດງຄວາມດີໃຈກັບມິສເຕີໂກໂບຈາກສະເປນເນາະ ທີ່ວ່າໄດ້ລາງວັນທີໜຶ່ງ ຫຼືວ່າຊະນະເລີດໃນຄັ້ງນີ້. Miss Global 2025 is Mister Global Spain! Congratulations to Mister Global Spain! And here's the presentation of the Grand Champion, the official blue blazer designed and crafted by Eli Gallo. Right there on the stage, ladies and gentlemen, our new Mister Global 2025. And please welcome our presenters to the stage for the official presentation of the winner's jacket, the official blue blazer designed and crafted by Yadai Gallo. Well designed. And here's the honor sash. And that is the shield of honor. And that beautiful flower from Flow Design. Thank you very much, Dom. Next up is the Global 2025 Guest Watch with the Grande Ellipse Sportsville Chronograph. ຂໍຮຽນເຊີນຄຸນສຸນັນທາ ຊ່ວຍຊູຄັບ The General Manager at Mobile Thailand. ຂໍຮຽນເຊີນຄຸນສຸນັນທາ ຊ່ວຍຊູຄັບ. ວິດີໂອທັງໝົດທີ່ພີ່ນ້ອງໄດ້ເບິ່ງໄປ ກໍເປັນພຽງວິດີໂອບາງສ່ວນຂອງການປະກວດມິສເຕີໂກໂບ 2025 ນັ້ນເອງ. ພີ່ນ້ອງສາມາດໄປຫາເບິ່ງຕາມແພລດຟອມຕ່າງໆກັນໄດ້ເນາະ. ມັນມີຫຼາຍຢູ່ ແຕ່ວ່າທິບເອົາມາໜ້ອຍໜຶ່ງ. ກະໃນການປະກວດນີ້ເນາະພີ່ນ້ອງ ບໍ່ແມ່ນແບບວ່າລາງວັນທີໜຶ່ງເທົ່ານັ້ນທີ່ວ່າເປັນເປົ້າໝາຍສຳຄັນ. ຄືໃນການປະກວດນີ້ ແບບວ່າທິບຄິດວ່າມັນກະໄດ້ຫຼາຍຢ່າງ ບໍ່ວ່າຈະເປັນການແລກປ່ຽນວັດທະນະທຳ, ໂປຣໂມດປະເທດຂອງຕົນເອງ ຫຼືວ່າໄດ້ ຮຽນຮູ້ທັກສະນັ້ນນີ້ຫຼາຍຢ່າງ ກໍຖືວ່າເປັນເລື່ອງລາວທີ່ດີ. ດຽວໄປລອງຟັງຄວາມຄິດຂອງບອບບີ້ກັນຈັກໜ້ອຍໜຶ່ງພີ່ນ້ອງ. ເປັນຍັງໄງບ້າງຄັບ ໄປອຸບົນມາ ສະໜຸກໄໝຄັບ? ໂອ້ໂຫ ມີຄວາມສຸກມາກ ແລ້ວກໍສະໜຸກມາກເລີຍຄັບ ໄດ້ທຳກິດຈະກຳຫຼາຍຢ່າງ ແລ້ວກໍຊາວອຸບົນໜ້າຮັກຫຼາຍໆເລີຍຄັບ. ພູດລາວໄດ້ໄໝ? ເວົ້າລາວເລີຍ ເວົ້າລາວເລີຍ. ຄັບຜົມ. ເປັນຍັງໄງຄັບ ພໍເຈີກັບເພື່ອນໆ ຢູ່ກັບເພື່ອນໆ ສະໜຸກມາກຂະໜາດໄໜ? ຢູ່ກັບໝູ່ບໍ ກະແຕ່ລະມື້ແຕ່ລະວັນກະ ມັນກະຫາກຊິມີເລື່ອງເຂົ້າມາຕະຫຼອດເດ້ຄັບ. ມ່ວນຫຼາຍ ການທີ່ໄດ້ໄປກິນເຂົ້ານຳກັນ ໄປຫຼິ້ນນຳກັນ ໄປເຮັດກິດຈະກຳນຳກັນເນາະ ມັນໄດ້ແລກປ່ຽນວັດທະນະທຳ ມັນໄດ້ແລກປ່ຽນຄວາມຮູ້ເນາະ ບໍ່ວ່າຊິເປັນປະເທດເຮົາປະເທດເຂົາຫັ້ນນະ ໄດ້ທັກທາຍຖາມຂ່າວກັນ ດີແຮງຄັບ. ໂອເຄ ແລ້ວສະໜິດກັບໃຄບ້າງຄັບໃນກອງ? ສະໜິດກັບຫຼາຍຄົນນະຄັບ ແຮງຢູ່ດົນແຮງສະໜິດ ຢູ່ຈັກເດືອນໜຶ່ງວ່າລະຄັບ ຊິສະໜິດກັນຫຼາຍກວ່ານີ້. ບໍ່ວ່າຊິເປັນ ອຸ້ຍ ໄລ່ມານັບບໍ່ຖ້ວນ ສິງກະໂປ ໄທ ຍີ່ປຸ່ນ ເກົາຫຼີ ຟີລິບປິນ ໄອ້ຫວາ ໂດມິນິກັນ ຣີພັບບລິກ ສະໜຸກ ມ່ວນ ສະໜິດກັນເບິດຫັ້ນແຫຼະຄັບຜົມ. ເສຍດາຍມາກເລີຍອະ. ອັນນີ້ໄມ່ຂໍພູດເຖິງຄົນມົງນະຄັບ ເພາະເຂົານອນມົງມາຈົນໄມ່ມີອະໄລໃຫ້ລຸ້ນ. ເພິ່ງຈົບໄປເມື່ອສັກຄູ່ກັບມິສເຕີໂກລບອລ. ຄຸນພີ່ປີເກ້ຂໍພູດເຖິງຫວຽດນາມ ໜ້າເສຍດາຍມາກໆເລີຍຄ່ະ. ອຸດສ່າທຳທຸກກິດຈະກຳ ເມື່ອວານນີ້ກໍຍັງແຂ່ງ ແຕ່ວັນນີ້ດັນປ່ວຍກະທັນຫັນ ຈົນໄມ່ສາມາດເຂົ້າຮ່ວມການປະກວດຮອບຊິງຊະນະເລີດໄດ້. ເສຍດາຍຖັດໄປ ແລະ ໜ້າເຫັນໃຈເປັນທີ່ສຸດກໍຄືເວເນຊູເອລາ. ໄມ່ວ່າເຂົາຈະໄປເວທີໄໜ ສິ່ງທີ່ເຂົາຈະເປັນໄປໄດ້ກໍຄືການເປັນຮອງຊະນະເລີດເທົ່ານັ້ນຄ່ະ. ແລະ ລ່າສຸດກັບການປະກວດມິສເຕີໂກລບອລ ນາງກໍຍັງໄດ້ຮອງອັນດັບໜຶ່ງອີກ. ດູໜ້ານາງ ອິນເນີນາງຕອນນີ້ຄົງພູດໃນໃຈວ່າ ພໍແລ້ວຄ່ະ ฉัນຈະໄມ່ປະກວດເວທີໄໜແລ້ວ ເພາະປະກວດໄປກໍໄດ້ແຕ່ຮອງໜຶ່ງ. ຂໍປິດທ້າຍສວຍໆ ດ້ວຍການສະແດງຄວາມຍິນດີກັບເພື່ອນບ້ານລາວນະຄະ ກໍຄືປັອບປີ້ ເຂົ້າຮອບ 10 ຄົນສຸດທ້າຍແລ້ວ ຍັງໄດ້ຊຸດປະຈຳຊາດໄປແບບໂປ່ງໃສ ໄມ່ຄ້ານສາຍຕາ. ກໍຕ້ອງພູດໄດ້ເລີຍຄ່ະວ່າລາວກຳລັງພັດທະນາ ແລ້ວກໍມາຖືກທາງມາກເລີຍນະ. ຫຼັງໆມາເຮົາເຫັນສັກກະຍະພາບຂອງຜູ້ເຂົ້າປະກວດລາວໃນແຕ່ລະເວທີຄ່ອນຂ້າງຈະດີມາກໆເລີຍ ແລະ ຫຼັງຈາກນີ້ໝັ້ນໃຈເລີຍວ່າລາວໜ້າຈະມີອະໄລໃຫ້ເຮົາເຊີໄພຣສ໌ອີກແນ່ນອນຄ່ະ. ຮູ້ສຶກດີໃຈຫຼາຍເນາະ ໄດ້ທັອບ 10 ເນາະ ແລ້ວເຮົາກໍໄດ້ລາງວັນພິເສດ ເປັນລາງວັນ Best National Costume ລາງວັນປະຈຳຊາດ. ຄວາມສຸກ ເພາະວ່າຕອນນີ້ເຮົາຊະນະແລ້ວລະຄັບຜົມ ເຮົາຊະນະໃຈຄົນດູນະຄັບຜົມ ແລ້ວກໍທີ່ເປັນທີ່ໜຶ່ງໄໝ ໄມ່ສຳຄັນນະຄັບ ກໍຄືເປັນທີ່ໜຶ່ງໃນໃຈທຸກຄົນ ຜົມກໍດີໃຈມາກ. ຂອບຄຸນນະຄັບ ສຳລັບທຸກໆແຮງຊັບພອດຄັບ ກໍຢາກໃຫ້ຝາກໃຫ້ທຸກຄົນຕິດຕາມການເດີນທາງຂອງພວກພີ່ຕໍ່ໄປນະຄັບ. ອັນນີ້ໄມ່ໃຊ່ຈຸດຈົບນະຄັບ ເປັນຈຸດເລີ່ມຕົ້ນຂອງການເດີນທາງຕໍ່ໄປ. ດຽວຕິດຕາມແຊັບເຕີຕໍ່ໄປຂອງພວກພີ່ກັນຕໍ່ນະຄັບ. ສະບາຍດີທຸກຄົນ ບອບບີ້ ຍຸບພະລັດ ເພັດທານີ ມິສເຕີໂກລບອລລາວ 2025 ແລະ ທັອບ 10 ມິສເຕີໂກລບອລ 2025. ກະມາຮອດຈຸດນີ້ເນາະທຸກຄົນ ໄດ້ທັອບ 10 ມາຝາກທຸກຄົນ ອາດຊິໄປບໍ່ຮອດຄວາມຝັນເນາະ. ກະດຽວຈັ່ງໃດກະຝາກທຸກຄົນຕິດຕາມຜົນງານຂອງບອບບີ້ຕໍ່ໄປເນາະ. ດຽວເຮົາເຈີກັນຢູ່ທີ່ປະເທດລາວນະທຸກຄົນ. ຂອບໃຈທຸກຄົນຫຼາຍໆສຳລັບການຊັບພອດເດີ. ຂອບໃຈແຟນໆທຸກຄົນຈາກທົ່ວໂລກເນາະ ແລ້ວກໍຢູ່ປະເທດລາວ ຢູ່ປະເທດໄທນະທຸກຄົນ. ຂອບໃຈຫຼາຍໆ. ນີ້ກະເປັນບັນຍາກາດທັງໝົດທີ່ທິບໄດ້ນຳມາສະເໜີໃນມື້ນີ້ ພີ່ນ້ອງ. ກະສະແດງຄວາມຍິນດີກັບຜູ້ທີ່ໄດ້ຮັບຊະນະເລີດ ແລະກະມີຄວາມພູມໃຈເນາະໃນລາວທີ່ວ່າໄດ້ເຂົ້າຮອບ 10 ຄົນສຸດທ້າຍ ແລະກະໄດ້ລາງວັນຊຸດປະຈຳຊາດມາພ້ອມໃຫ້ພີ່ນ້ອງ. ກະເປັນກຳລັງໃຈໃຫ້ຜູ້ເຂົ້າປະກວດທຸກຄົນພີ່ນ້ອງ. ປີໜ້າມາໃໝ່ ມາໃໝ່ອີກ ເພິ່ນຈັດທຸກປີເນາະ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.